ຂ່ງຂັນກິລາແຫ່ງຊາດ ຢູ່ຊຽງຂອງເປັນເຈົ້າພາບ. ຖືວ່າປັດຈຸບັນ ມາຮອດປັດຈຸບັນນີ້ ຖືວ່າຄວາມພ້ອມສະໜາມນີ້ແມ່ນ 100% ແລ້ວ. ມີທັງໝົດ ມີປະເພດປືນອັດລົມສັ້ນຍາວ 10 ແມັດ ແລ້ວກະປືນສອງສອງ 25 ແມັດ ຊາຍຍິງ ແລ້ວກະປືນຍາວທ່ານອນ 50 ແມັດ ຊາຍຍິງ ເປັນເຕັມອຸປະກອນໃນການໃຊ້ໃນການແຂ່ງຂັນ. ທັງລະບົບເປົ້າ, ກຳມະການ, ເຕັກນິກທຸກຢ່າງ ຖືວ່າພ້ອມ 100%. ປັດຈຸບັນນີ້ມີສອງພາກສ່ວນ ມີນັກກິລາຍິງປືນຂອງນະຄອນຫຼວງວຽງຈັນ ແລະ ນັກກິລາຍິງປືນຂອງ ປກສ ຊ້ອມຢູ່ປັດຈຸບັນ. ຝຶກຊ້ອມມານີ້ໄດ້ປະມານ 2-3 ເດືອນແລ້ວ. ຝຶກຊ້ອມຕັ້ງແຕ່ 9 ໂມງຮອດ 4 ໂມງແລງ ວັນຈັນຮອດວັນສຸກ. ສະເພາະນັກກິລາຍິງປືນນະຄອນຫຼວງປີນີ້ກໍຖືວ່າໄດ້ຝຶກຊ້ອມຢູ່ສະໜາມຍິງປືນ 5 ເມສາ ຝຶກຊ້ອມເຂົ້າມື້ດຽວກັບນັກກິລາ ປກສ ຊ້ອມນຳກັນ. ຄວາມພ້ອມນີ້ແມ່ນ ມາຮອດປັດຈຸບັນນີ້ ນັກກິລາກໍຖືວ່າມີຄວາມພ້ອມສະເໝີ ຖືວ່າສົ່ງຄົບທັງປືນສັ້ນແມ່ຍິງ, ປືນສັ້ນຜູ້ຊາຍ ແລະ ປືນຍາວຜູ້ຊາຍແມ່ຍິງ ຖືວ່າສົ່ງຄົບທຸກປະເພດ. ຄວາມຄາດຫວັງຂອງເຮົາສະເພາະປີນີ້ນີ້ແມ່ນເຮົາຕັ້ງຄວາມຫວັງໄວ້ຢູ່ສອງຫຼຽນຄຳ ເນື່ອງຈາກວ່າເຮົາຈະມີນັກກິລາໃໝ່ເປັນສ່ວນຫຼາຍ ຖືວ່າເປັນນັກກິລາລຸ້ນມາຝຶກໃໝ່ ລຸ້ນສືບທອດ ແຕ່ກໍມີປະສົມກັບນັກກິລາເກົ່າຢູ່ ແຕ່ກໍຕັ້ງຄວາມຫວັງໄວ້ຢູ່ສອງຫຼຽນຄຳ. ທັງໝົດມີ 16 ຄົນ ແມ່ຍິງເຈັດ ຜູ້ຊາຍເກົ້າ. ໄຊເກມເນາະ ສະຫະພັນຍິງປືນນະຄອນຫຼວງເຮົາສາມາດຍາດໄດ້ 10 ຫຼຽນຄຳ ໃນນັ້ນຖືວ່າເປັນນັກກິລາລະດັບມືໜຶ່ງ ຖືວ່າປືນຍາວທັງປືນສັ້ນ. ປັດຈຸບັນນີ້ຖືວ່ານັກກິລາສ່ວນໜຶ່ງກໍເປັນລຸ້ນໃໝ່ ເຫຼືອບໍ່ຫຼາຍ ນັກກິລາເກົ່າ. ເດືອນກັນຄືມີ ປກສ ນະຄອນຫຼວງ ກໍອີງຕາມຕອນໄປປະຊຸມນັ້ນ ເພິ່ນກໍວ່າຫຼຽນຄຳກໍອາດຊິຢູ່ 6 ລ້ານ. ນະໂຍບາຍທີ່ຜ່ານມາຄືວ່າອຸດົມໄຊ ຄືວ່າຢູ່ອຸດົມໄຊນີ້ ງົບໃນການຝຶກຊ້ອມທັງໝົດ ມັນແມ່ນຂອງສະຫະພັນ. ປີນີ້ຖືວ່າງົບໃນການຝຶກຊ້ອມ ລະແມ່ນບໍລິສັດໃນການຝຶກຊ້ອມກິລາຍິງປືນຈຳກັດ ເປັນຜູ້ຮັບທັງໝົດ. ກໍສຳລັບສະໜາມຍິງປືນ 5 ເມສາ ເຮົາຫຼັກໆກໍແມ່ນຊິເປັນສະໜາມຍິງປືນສາກົນ ແຕ່ວ່າສະໜາມມາດຕະຖານແມ່ນເຮັດໃຫ້ສະເພາະນັກກິລາຂອງ ປກສ ຊ້ອມ ແຕ່ວ່າແຜນຕໍ່ໜ້ານີ້ເຮົາຍັງບໍ່ມີແຜນທີ່ຈະ ແຕ່ວ່າສຳລັບລາຍການອື່ນຫັ້ນມີຢູ່. ນາງ ກົງຄຳ ບົວແສງພະຈັນ ໃນນາມທີມນະຄອນຫຼວງວຽງຈັນ. ຂ້າພະເຈົ້າ ພະນຸພະລັກ ໂພຊະນະລັດ ໃນນາມນະຄອນຫຼວງວຽງຈັນ. ສ່ວນຕົວຂ້າພະເຈົ້າເອງລົງແຂ່ງຂັນສອງປະເພດ ຄືປືນສັ້ນອັດລົມຍິງ ແລະ ປືນສັ້ນມາດຕະຖານ 25 ແມັດຍິງເຈົ້າ. ປືນອັດລົມ 10 ແມັດ ແລ້ວກໍປືນອັນນັ້ນ ທ່ານອນ 50 ແມັດ ແລ້ວກໍສາມທ່າ. ປັດຈຸບັນນີ້ ໃນການຝຶກຊ້ອມຂອງເຮົາກໍແມ່ນວ່າມີຄວາມພ້ອມມາເຕັມທີ່ແລ້ວ ເພາະວ່າໄດ້ຝຶກຊ້ອມມາປະມານເກືອບ 2 ເດືອນແລ້ວເຈົ້າ. ຖືວ່າຄະແນນຂອງພວກເຮົາກໍກຳລັງສູງຂຶ້ນຕາມມາດຕະຖານ.